ມື້ນີ້ຄິດຢາກກິນຂະໜົມຈີນນ້ຳຢາຕີນໄກ່. ເວົ້າຄວາມຈິງ ບໍ່ໄດ້ເຮັດເມນູນີ້ດົນລະໃດ໋. ຂັ້ນຕອນແລກກະຕົ້ມນ້ຳ ໃສ່ຂ່າ ຕະໄຄ ໃບມະກູດ ລະກະໃສ່ພິກ ຫຼືວ່າໝາກເຜັດນັ້ນເອງ ລະກະໃສ່ຕີນໄກ່. ຂັ້ນຕອນສຸດທ້າຍກະແມ່ນໃສ່ປາແດກ. ພໍນ້ຳມັນຟົດໜ້ອຍໜຶ່ງກະໃສ່ລູກຊີ້ນປາ ແລ້ວຫຼັງຈາກນັ້ນເຮົາກະເອົາເຄື່ອງທີ່ເຮົາໃສ່ເມື່ອກີ້ເນາະ ໄປຕຳ ຕຳກັບປາກະປ໋ອງ. ຫຼັງຈາກຕຳແລ້ວໃຫ້ມັນແຫຼກໜ້ອຍໜຶ່ງນະ ລະກະເອົາໄປຂົ້ວ ຂົ້ວໃຫ້ມັນຫອມ ໃຫ້ມັນສຸກ. ທຸກຄົນ ໃນລະຫວ່າງທີ່ຂົ້ວນີ້ບອກເລີຍ ແບບກິ່ນຫອມແຮງ. ຫຼັງຈາກຂົ້ວແລ້ວເປັນທີ່ລຽບຮ້ອຍ ເຮົາກະມາໃສ່ໝໍ້ແລ້ວໃດ໋ບາດນີ້. ໃສ່ໝໍ້ລະກະຄົນໆ ເບິ່ງທຸກຄົນເປັນຕາກິນບໍ່? ລະກະໃສ່ເຄື່ອງປຸງ ກະໃສ່ແປ້ງນົວ ປາແດກເພີ່ມໜ້ອຍໜຶ່ງ ກະໃສ່ນ້ຳປາ. ຂັ້ນຕອນສຸດທ້າຍກະແມ່ນໃສ່ຜັກບົ່ວເນາະ. ຜັກບົ່ວນີ້ກະແລ້ວແຕ່ຄົນມັກ ຜູ້ໃດບໍ່ມັກກະບໍ່ຕ້ອງໃສ່ເດີ ສ່ວນເຮົາລະແມ່ນມັກ. ຂັ້ນຕອນສຸດທ້າຍກະຕັກໃສ່ຈານ ມາເດີທຸກຄົນ ມາກິນນຳກັນເດີ ແຊບ. ແຊບບໍ່? ແຊບແຮງ. ນ້ຳລາຍໄຫຼເລີຍ ແຊບເນາະ.